ອີກແລ້ວພີ່ນ້ອງເອີຍ ລັດທາງແລ້ວບາດນີ້ ອອກໄດ້ອີກບໍ່ນີ້ເນາະ? ເອົາ ໄປໄດ້ ໂດຍ ຕົວນີ້ກໍຂອງໃຫຍ່ເນາະ ນີ້ກໍປະຕູໃຫຍ່ ໃຫຍ່ ໃຊ້ຫູກະຕ່າຍຢູ່ໃສກິນ? ໂອ້ ເອົາໄປຕູ້ເດີ ເອົາໄປຕູ້ ເອົາເງິນນີ້ ເອົາ ຈັບເອົາເດີ ຢ້ານ ຢ້ານ ໂອເຄ ເອົາ ຈັບ ບາດນີ້ ໂອ້ ມອງກ່ອນ. ເຮີ້ຍ ຄືບໍ່ໃສ່ເສື້ອແຂນຍາວແດ່? ບໍ່ໜາວບໍ່? ບໍ່ໜາວບໍ່? ໜາວນີ້ຄືຫຍັງລະ? ໜາວ ສະແງນບໍ່? ໂອ້ຍ ເບິ່ງລົມ ໂອ້ ເອົາມາໄວ້ນີ້ແຫຼະພໍ່ ໂອເຄເນາະ ພີ່ນ້ອງເນາະ ມື້ນີ້ເຮົາເດີນທາງມາ ພົບມາເຈີກັນອີກຢູ່ບ້ານແກ້ງຫຼວງໃນ ພີ່ນ້ອງ ມາຮອດປັບ ແລ້ວກະຟ້າຝົນກະຕົກລົງພໍດີເລີຍ ບາດນີ້ ດີແຕ່ວ່າເຂົ້າມາຮອດກ່ອນເນາະ ແຕ່ວ່າເຂົາເອົາເມືອນີ້ກໍຊິບໍ່ນັ້ນອີກດອກພີ່ນ້ອງເນາະ ເພາະວ່າຢ້ານແຕ່ມັນມີໝ່ອງດຽວຄັນຂາເຂົ້າມານະ ແຕ່ວ່າກໍມາຮອດແລ້ວກໍຍັງດີບາດນີ້ເນາະ ໂອ້ຍ ມາຮອດຈອດເຖິງນຳແມ່ຕູ້ເນາະພີ່ນ້ອງ ໂອ້ ຮະ ບໍ່ໄດ້ຮູ້ໝົດ ເອົາ ບໍ່ເປັນຫຍັງ ເອົາ ສະບາຍດີແມ່ຕູ້ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ ກະຫຼັງຈາກຊື້ທີ່ດິນໃຫ້ທາງແມ່ນ້ອງເອິງແລ້ວຮຽບຮ້ອຍ ກະກັບເຂົ້າມາພີ້ພີ່ນ້ອງເອີຍ ມາຮອດແລ້ວກະຟ້າຝົນຕົກພໍດີ ມື້ນີ້ກະມີກ່ຽວກັບອຸປະກອນເຮືອນນີ້ແຫຼະພີ່ນ້ອງເນາະ ແລ້ວກະມີໂຕນີ້ຂາດນຳແດ່ມື້ວານນີ້ ເຮົາສັ່ງມື້ນັ້ນແຫຼະ ມັນຂາດຢູ່ແຜ່ນໜຶ່ງ 3 ແມັດ 10 ກະເລີຍລໍເຂົາເຈົ້າຢຽບນະເກືອບເຄິ່ງຊົ່ວໂມງພີ່ນ້ອງເອີຍ ໃຊ້ເວລາແດ່ຈັກໜ່ອຍ ໂດຍ ບໍ່ເປັນຫຍັງແມ່ຕູ້ ໂດຍ ພຸ້ນລະ ເຈົ້າຢືນຕໍ່ໜ້າ ຂອບໃຈອັນນ່າ ຜູ້ໃຫຍ່ເພິ່ນພຸ້ນ ເພິ່ນຢູ່ກ້ອງພຸ້ນ ຂອບໃຈເພິ່ນຢູ່ພຸ້ນເດີ ເອີຍ ດີໃຈບໍ່? ຂອບໃຈ ຂອບໃຈ ໂດຍ ໄດ້ຮັກແພງ ຊິໄດ້ນອນເຮືອນໃໝ່ເດ້ເນາະ ພີ່ນ້ອງເອີຍ ຮັກແພງແມ່ເຖົ້າແນ່ ໂດຍ ໃສພໍ່ຕູ້ ໄປໃສພໍ່ຕູ້? ພໍ່ເຖົ້າ ຮະ? ຈະໄປເຮັດໄຮ່ລູກເອີຍ ໄປໄຮ່ບໍ່ລະ? ເອົານີ້ໄມ້ກ່ອນ ຄ່ຳພຸ້ນແລ້ວລາວມາເນາະ ໂດຍ ປະມານ ໄປເສຍຫຍ້າບໍ່? 4-5 ໂມງພຸ້ນນະ ໄປເສຍຫຍ້າໄຮ່ເນາະ ໂດຍ ໂອ້ຍ ໜາວແທ້ນີ້ເນາະ ໂດຍ ເນາະ ພີ່ນ້ອງເອີຍ ເອົາ ກະຫັ້ນແຫຼະເນາະ ມາຕິດຕາມວຽກງານນຳກັນອີກເນາະ ອັນນ່າ ຊື້ໂຕນີ້ພີ່ນ້ອງເອີຍ ອັນນີ້ຊື້ມາຝາກທາງຊ່າງ M100 ແລ້ວກະເປັນອຸປະກອນບານພັບ ອຸປະກອນ ແລ້ວກະຖືວ່າຄົບເບິດຫັ້ນແຫຼະພີ່ນ້ອງ ຄັນຊິເວົ້າກະຄົບເບິດເລີຍເນາະ ມີແຕ່ໃຫ້ຊ່າງດຳເນີນການຢ່າງດຽວບາດນີ້ ກັບມາທາງຊ່າງເພິ່ນກະຢາກເບີກເງິນນຳແດ່ມື້ນີ້ກະພີ່ນ້ອງເນາະ ກະເລີຍກົດມາແລ້ວພີ່ນ້ອງ ຈຳນວນກະ 10 ລ້ານ ເພາະວ່າລາຄານີ້ແລ້ວເບິດເລີຍ ກະລ້າງມືຂຶ້ນໄປຢູ່ນີ້ 16 ລ້ານກີບ ຕອນນີ້ກະຊິເບີກກ່ອນ 10 ລ້ານເນາະ ກະຊິໃຫ້ເພິ່ນກ່ອນພີ່ນ້ອງ ເພາະວ່າຊ່າງແຕ່ລະຄົນນີ້ບໍ່ມີເງິນຊື້ເຂົ້າແລ້ວພີ່ນ້ອງ ເຂົ້າເບິດກິນແລ້ວວ່າຊັ້ນ ໂອ້ຍເນາະ ເອົາ ກະຫັ້ນແຫຼະພີ່ນ້ອງ ທາງເຮົາກະມີແຕ່ວ່າເຮົາຊິເອົາເງິນເບີກ ຫຼືວ່າເງິນຈາກທາງຜູ້ໃຫຍ່ ມອບໃຫ້ທາງຊ່າງເນາະພີ່ນ້ອງເນາະ ໄມ້ຝາເຊີລາເຮົານີ້ເນາະ ດຽວຂຶ້ນໄປອັບເດດເບິ່ງກ່ອນບາດນີ້ພີ່ນ້ອງເນາະ ໄປຂຶ້ນໄປເທິງພຸ້ນແຫຼະເຮົາເນາະ ໂດຍ ແມ່ຕູ້ເດີ ດຽວຂຶ້ນໄປພຸ້ນກ່ອນ ຂຶ້ນໄດ້ຢູ່ບໍ່? ຄັກດີເນາະ ອ່ະ ໄປ ຮຶບ ແມ່ນຄັກດີນີ້ເນາະ ໂດຍ ໂອ້ ເຫັນຈັ່ງໃດເດ້ຊ່າງເຮົາ ແລ້ວແຫຼະ ນີ້ ຟ້າຝົນບໍ່ຕົກອັນນີ້ເນາະ ເຂົ້າມາຮອດແລ້ວຝົນຕົກລັດພໍດີເລີຍ ເພາະວ່າຢູ່ບ້ານດົງຕົກແຮງໂລດເດ້ ເຮົາຍັງໂທຖາມເຈົ້າກີ້ນີ້ນະ ເອົາ ສະບາຍດີພໍ່ເດີ ສະບາຍດີເນາະ ເອົາ ນີ້ແຫຼະເປັນອຸປະກອນ ກັບບານພັບອີ່ຫຍັງຢູ່ໃນນີ້ແຫຼະເດີ ແກະເບິ່ງກໍໄດ້ ມາເບິ່ງໃກ້ໆ ເພິ່ນກໍໄດ້ລະ ແກະເບິ່ງກ່ອນ ເພິ່ນວ່ານັ້ນກະ ເອົາໄວ້ທີ່ກ່ອນກໍໄດ້. ໂອ້ ເພິ່ນຝາກອັນນີ້ເນາະ. ໂຕໃຫຍ່ໂຕນ້ອຍແລ້ວ ເຮົາແຍກໄວ້ໃຫ້ແລ້ວ ໄດ້ໃຫ້ລະ. ໂຕນີ້ຂອງປະຕູໃຫຍ່ໂຕນີ້ ໂດຍ ໂຕນີ້ກໍຂອງໃຫຍ່ເນາະ ນີ້ກໍປະຕູໃຫຍ່ ໃຫຍ່. ໃຊ້ຫູກະຕ່າຍຢູ່ໃສກິນ? ນີ້ ອັນນີ້ກໍປະຕູໂຕນີ້ເດີ. ຈົບແລ້ວໂຕນີ້ເນາະ ທີ່ເຫຼືອກໍມີແຕ່ປ່ອງຢ້ຽມເບິດເລີຍ. ເລີຍວ່າປ່ອງຢ້ຽມເບິດເລີຍ. ປະຕູມັນບໍ່ ໄປທາງນັ້ນດີກວ່າ. ໂອ້ ຕົກເຂົ້າໄປພຸ້ນລະ. ອໍ ແຮງແທ້ບາດນີ້ເນາະ. ເອີຍ ແລ້ວພີ່ນ້ອງເອີຍ ມັນໃສ່ບໍ່ໝົດ ຝົນຕົກແຮງ ເນາະ. ເອົາ ພໍ່ເອົານ້ຳມາ. ໂດຍ ມີຫ້າຫົກແກ້ວເນາະ ເອົາໄວ້ນີ້ເດີ. ໂດຍ ອ້າຍຊື້ມາຢູ່ຫົກອັນ. ໂອ້ ເກັບໄວ້ສາຍໄຟນະຊ່າງ. ເອີຍ ແລະນີ້ເນາະ ຢູ່ບໍ່ໄດ້ແລ້ວ. ໂອ້ຍ ໂດຍ ເອົາ ສະບາຍດີ ເດີ. ໂອ້ ໂອ້ ຊິອອກເມືອໄດ້ຢູ່ບໍ່ບາດນີ້? ໄດ້ຢູ່ນະ. ໂອ້ໂຕ ເບິ່ງ ເອົາອີກແລ້ວ ເປັນໄດ້ ລົມໄດ້ພີ່ນ້ອງເອີຍ. ດີແຕ່ອ້າຍມາທັນເນາະ ມາຮອດແລ້ວຝົນຕົກເລີຍນີ້ວ່າ. ໂດຍ ແຕ່ອ້າຍມາບໍ່ທັນ. ບໍ່ ລົມແນ່ໆນີ້ພີ່ນ້ອງ ລົມພາຍຸເຂົ້າແນ່ນີ້. ເອົາ ກະຖືວ່າເຂົ້າພາເຫຼືອອີກຄືໜຶ່ງເນາະ ຢູ່ນີ້ກະ ນີ້ແລ້ວ ຮຽບຮ້ອຍແລ້ວ ທາງນີ້ພີ່ນ້ອງ ຮຽບຮ້ອຍແລ້ວ. ງາມແລ້ວທ່ານນີ້ ເນາະ. ໂດຍ ຂອບເນາະ ຂ້າງງາມໆ ແລ້ວນີ້ເນາະ. ເຂົ້າພາແລ້ວກະຕິດບານ ກະເຮັດບັນໄດກະແມ່ນແລ້ວແຫຼະພີ່ນ້ອງເນາະ. ເລື່ອງອັນວ່າທາສີລູກປິ່ງນີ້ ດຽວໄປເຊັງຊິຖາມທາງບໍດີກ່ອນພີ່ນ້ອງເນາະ. ແຕ່ວ່າຕາມຫຼັກມັນກໍຕ້ອງທາແຫຼະພີ່ນ້ອງ ມັນຈັ່ງງາມເນາະ. ເຈືອດກະ ໂຄດດີເນາະ ແຮງລືມຕົກ ແຮງດີນີ້. ເອົາ ປຽກມັນລະ. ຄັນວ່າໃຫ້ແມ່ຕູ້ລາວຂຶ້ນມາພີ້ນີ້ໄດ້ຢູ່ບໍ່? ໄດ້ ໄດ້ຢູ່ບໍ່? ໂດຍ ກໍຄ່ອຍຂຶ້ນມານີ້ເນາະ. ໂດຍ ໃຫ້ລາວຂຶ້ນມາ ຄັບນີ້ ໄດ້ຢູ່ບໍ່? ໄດ້ ໄດ້ຢູ່. ໃຫ້ລາວຂຶ້ນມາມອບເງິນກ່ອນພີ່ນ້ອງເນາະ ມອບເງິນໃຫ້ທາງຊ່າງກ່ອນ. ໄດ້ບໍ່ນີ້? ໄດ້ບໍ່ລະ? ລາວຂຶ້ນມາຈັກເທື່ອແລ້ວ? ຫຼາຍເທື່ອແລ້ວ ຫຼາຍເທື່ອແລ້ວ. ໂດຍ ອໍ ໃຄຢູ່ຊະ ຄົນໃນເປືອກໃນໄດ້ເນາະ. ເອົາດີໆເດີ. ໂອ້ ເປັນເຮືອນໃໝ່ແລ້ວນະ. ດີໃຈຫຼາຍເລີຍພີ່ນ້ອງເນາະ ລາວກະ ຂຶ້ນມາເຮືອນໃໝ່. ໃຊ້ເປັນຈັ່ງໃດ ຝົນຮົ່ວບໍ່? ອໍ ມັນສາດເຂົ້າເນາະ. ມັນຫຼົບເຂົ້າໝາກຂ້າງມັນ. ນີ້ ນີ້ກໍຄືປຽກນີ້ ບໍ່ໄດ້ນີ້ ມັນຢອດນີ້ເລີຍນະ ນ້ຳປຸກໆຢູ່. ແກ້ໄຂໄດ້ເຈົ້າບາດນີ້ ງານງອກແລ້ວຊ່າງ. ຢາກປົກໆຊີ້ນີ້ ໂອ້ ບໍ່ໄດ້ເດ້ແບບນີ້ເນາະ ເຮືອນໃໝ່ເອົາຄຸກະຖັງມາໂຕ່ງ. ໂອ້ຍ ໂດຍ ມັນມີຢາງກະຢອດເອົາເນາະ ມັນບໍ່ຂີ້ປ່ອງດອກ ໄດ້ຢູ່. ຫົວໜ້ອຍໜຶ່ງເນາະ. ຕົກແຮງແລ້ວນີ້ພີ່ນ້ອງເອີຍ ມື້ສອງມື້ມານີ້. ທາງນ້ອງໆເພິ່ນມາແຕ່ໃສເດ້ນີ້ເນາະ ປຽກເບິດເລີຍ. ໂອ້ ເອີຍ ໜາວແລ້ວເນາະ ປຽກເບິດແລ້ວພີ່ນ້ອງເອີຍ. ໂອ້ ນັ້ນກະແກ່ໜໍ່ໄມ້ໜໍ່ມັນ ແກ່ໜໍ່ໄມ້ເນາະ ໜໍ່ໄມ້. ເຂົາຊື້ໜໍ່ໄມ້ ເຂົາຊື້ຢູ່ບ້ານແກ້ງປອກຫັ້ນ. ໜໍ່ໄມ້ໄປຂາຍບໍ່? ໄປໄດ້ເສີຍ ເນາະ. ໂອ້ ຝົນຕົກແຮງເນາະ ແຮງເລີຍ. ຄືນນີ້ບໍ່ແຮງ ຄືນນີ້ ຖ້າຕົກຢູ່ພຸ້ນ ຕົກບໍ່ໄດ້ແຮງ. ຝົນຕົກກາງເວັນນີ້ລຳບາກແຫຼະພີ່ນ້ອງ ເຮັດວຽກລຳບາກແຫຼະ ວ່າເຮົາເຮັດວຽກງານກະແຂ່ງກັບເວລາຢູ່ແລ້ວ ບັດຝົນຕົກລົດ ໂອ້ ຍັງດຶງເວລາໄປອີກບາດ ຮຽບຮ້ອຍເລີຍ. ແກ່ຫຍັງຢ່າງນັ້ນເນາະ? ໜໍ່ໄມ້ຄືກັນບໍ່? ແມ່ນ. ໂອ້ ທີມດຽວກັນແຫຼະ ໜໍ່ໄມ້ເນາະ. ເອົາ ເຂົ້າໄປໃນພຸ້ນມີໝູ່ບ້ານບໍ່? ບ້ານແກ້ງປອກ. ອໍ ເພາະວ່າຂ້າມນ້ຳເຊ ໂດຍ ໂດຍ ໂອ້ ໄປສົ່ງຫວຽດພຸ້ນໄດ໋ນີ້ເນາະ. ໂດຍ ໃສ ພາບໍ່? ຢູ່ ເອົາ ຊ່ອຍກັນ ເອົາຢູ່. ໂອ້ ເອົາ ເບິ່ງເດີເນາະ ຄ່ອຍມາຄ່ອຍໄປ ວ່າຝົນຕົກພີ່ນ້ອງເອີຍ. ໂອ້ ລົບຢາກຮົ່ວເດ້ນີ້ເນາະ. ເຮັດດ່ວນແລ້ວຊ່າງເຮົານີ້ ມີຫຼາຍຈຸດຢູ່. ນີ້ກໍຈຸດໜຶ່ງລະ. ຕະປູມີຢາງຄືຢູ່ດອກ ຕະປູມີຢາງຄື ມັນກະຕ້ອງຫາຫຍັງມາຢອດໃສ່ໜ້ອຍໜຶ່ງຫັ້ນແຫຼະ ຢອດໃສ່ ແລ້ວກໍເອົາໂຊນມາ ຊິລິໂຄນກໍໄດ້. ຊິລິໂຄນຈັກກັບໜຶ່ງ ຈັກກັບໜຶ່ງ ຈັກກັບໜຶ່ງແລ້ວຈັ່ງມາຂຶ້ນໄປຢອດ ຢອດໃສ່ຕາມພູກໍຢູ່ລະ ຢູ່ລະ. ມັນໝ່ອງຕະປູນະ. ເປັນຫຍັງບໍ່ແລ້ວ ຈັ່ງຊິຊື້ຊິລິໂຄນມາໃຫ້ດອກ. ແລ້ວຈັ່ງຂຶ້ນໄປລະ ຍິງ ຄ່ອຍຍິງໆ ແລ້ວກໍຈົບແລ້ວ ບໍ່ມີຫຍັງດອກເດີ. ໄດ້ຢູ່ດອກ. ຢາກຮົ່ວແດ່ເນາະ. ເນາະ ມີຕູ້ ແລ້ວເນາະ ດີໃຈແລ້ວລາວກໍເນາະ. ໂດຍ ການດີໃຈ. ມື້ໜຶ່ງນີ້ຂຶ້ນມາຈັກຮອບນີ້ເນາະ? ມີຕູ້ ຕອນລາວເຮັດ ວ່າລາວຂຶ້ນແຕ່ຕອນແລງ ແບບວ່າຊ່າງເມືອແລ້ວລາວກໍຂຶ້ນກວາດ. ເວລາຊ່າງຢູ່ລາວກໍບໍ່ຄ່ອຍຂຶ້ນເນາະ. ໂດຍ ລາວກວາດ ລາວກວາດອອກຂີ້ຝຸ່ນນີ້ ມາປັດກວາດຂີ້ຍົງຂີ້ເຫຍື້ອ. ໂດຍ. ໂອ້ ພາເລື່ອງໄດ້ບາດນີ້ເນາະ. ເອົາໄປ ຢ່າແລ້ວ. ໃກ້ພູເນາະ. ໂດຍ ໃກ້ໆນີ້ພີ່ນ້ອງເນາະ ເປັນນີ້ລະ ແລ້ວກໍລົງໄປຫັ້ນກໍແມ່ນ້ຳເນາະ. ໂດຍ ແມ່ນ້ຳເຊ ນ້ຳ ໄປທາງຮອດນ້ຳເຊເລີຍ. ໄປ ມາພີ້ກ່ອນເຮົາບາດນີ້. ໂດຍ ມາພີ້ກ່ອນ. ຮົ່ວບໍ່ທາງນີ້? ຟັງເບິ່ງເທື່ອ ມື້ນີ້ມັນຮົ່ວ ມື້ອື່ນມື້ຮືມັນບໍ່ຮົ່ວເນາະ. ມັນກໍ ຄັນວ່ານັ້ນກໍດຽວຊື້ຊິລິໂຄນມາຍິງເອົາ ແມ່ນ ຈັກຫຼອດໜຶ່ງ ພໍລະ. ລອບໆຂາດ ດີແລ້ວມັນຕົກລົງ ແລ້ວເຮົາຊິໄດ້ຮູ້ວ່າມັນຮົ່ວໝ່ອງໃດ ແລ້ວເຮົາຍັງເກັບທີຫຼັງ ຍັງງ່າຍ. ເດ້ ຢາກໃສ່ຕາເລີຍ. ດຽວນີ້ຍ່ອຍລົງມາເດ. ອໍ ຍ່ອຍມາແຕ່ເທິງພຸ້ນ. ມີແຕ່ມຸມແຖວລົບນີ້ແຫຼະ ແຖວລົບນີ້ແຫຼະ. ໂດຍ ໂດຍ. ເອີຍເນາະ ພີ່ນ້ອງເອີຍ ຝົນຕົກ ເຮັດວຽກກໍບໍ່ໄດ້ແລ້ວແບບນີ້ເນາະ ລຳບາກແລ້ວ. ໂອເຄ ເອົາ ກໍອັນລະ ເອີ້ນແມ່ຕູ້ລາວມານັ່ງແດ່ ບາດນີ້ມາ ມານັ່ງພີ້ລະ ເອີ້ນມານັ່ງພີ້. ອັນນີ້ຍັບໄປພຸ້ນກ່ອນກໍໄດ້. ບໍ່ໄດ້ ຕະກູປະເກ ແຕ່ຕະກູປະເກ. ເອົາ ນັ່ງໃກ້ຊ່າງນີ້ ບອກລາວນັ່ງໃກ້ຊ່າງນີ້. ບໍ່ ຊິໄປໃຫ້ລາວກິນບໍ່? ກິນໄດ້ບໍ່? ກິນໄດ້ຫາດາກເຕ້ອັນນີ້ ຫາດາກໄປນັ່ງພຸ້ນລະ ນັ່ງຂ້າງປະຕູ ນັ່ງຂ້າງກໍ່ສ້າງຫັ້ນລະ. ເອົາ ບາດນີ້ພີ່ນ້ອງເອີຍ ດຽວຊິໄດ້ມອບເງິນເນາະ ຊ່າງເພິ່ນເບີກໃນລາຄາ 10 ລ້ານກີບ. ນີ້ບໍ່ເຊີງຊື້ນ້ຳເອັມຮ້ອຍມາຝາກເນາະ ກະອັນນັ້ນແຈກຈ່າຍກັນພີ່ນ້ອງເອີຍ ສີ່ຫ້າຄົນຫົກຂວດພໍດີເນາະ. ຜ້າເຫຼື້ອມ ຜ້າເຫຼື້ອມ ກາເລີດຣຽວ ໄປຢູ່ເຮົາປິດໝົດລະ ປິດລະບໍ່ໂທລະສັບ? ປິດລະບໍ່? ອໍ ຍັງຕົກແຮງເນາະ ບໍ່ໄດ້ຢຸດຈັກທີເລີຍນີ້. ດຽວຊິອັນນີ້ກ່ອນພີ່ນ້ອງເນາະ ອັນນ່າ ເອີ້ນຊ່າງໄມ້ເຮົາແດ່ ຫຼັງນັ້ນມາຈັບກ້ອງເຮົາແດ່. ບໍ່ ຊ່າງມາພີ້ ມາຈັບນີ້ເຮົາແດ່. ບໍ່ໄດ້ເອົາຂາຕັ້ງມາພີ່ນ້ອງ. ໂອເຄ ເອົາ ມານັ່ງນີ້ລະ ຈັບນີ້ກໍໄດ້. ວ່າຊິໄດ້ມອບເງິນໃຫ້ລາວກ່ອນເນາະ. ໂອເຄ ປະມານນີ້ແຫຼະ. ໂອ້ຍ ໜາວໆ ພີ່ນ້ອງເອີຍເນາະ. ໂອ້ ມັນມີອຸປະກອນອັນນີ້ເນາະ. ເດີ ແມ່ຕູ້ເດີ ນັ່ງນຳແດ່ເດີ. ໂອ້ຍ ເອົາ ເອົາ ອຶບ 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 ໂອ້ຍ ພີ່ນ້ອງເອີຍເນາະ ຫາກໍໄດ້ຈັກມື້ແລ້ວເຂົາເຮັດນີ້ ວັນເສົາເລີຍເນາະ. ໂດຍ ເລີ່ມວັນເສົາເລີຍຊະເນາະ. ມື້ນີ້ກໍວັນພະຫັດ ອັນນີ້ລວມໝົດເລີຍຊັ້ນບໍ່? ລວມມື້ເຮັດທັງກົບທັງຫຍັງເລີຍ. ອໍ ເກົ້າມື້ນີ້ຈ້ະພີ່ນ້ອງເນາະ. ສະເພາະຍໍນີ້ຄືເລີ່ມຍໍຂຶ້ນມານີ້ກະ ໜຶ່ງ ສອງ ສາມ ສີ່ ຫ້າມື້ ຫົກມື້ເນາະ. ໂດຍ ແຕ່ວ່າລວມເບິດທັງເບິດນະເກົ້າມື້. ເຮົາກະ ແລ້ວພີ່ນ້ອງ ເຄີຍໄດ້ຍິນວ່າໄດ້ເບີກເງິນນະບໍ່? ແມ່ນ ເຂົ້າກິນ ບໍ່ມີເຂົ້າກິນ. ແມ່ນ ເຂົ້າກິນ. ຄືເຂົ້າ ແຕ່ລະຄົນກໍເບິດເລີຍນະ ບໍ່ມີເຂົ້າກິນເນາະ. ໂອ້ຍ ເຮັດວຽກແຕ່ລະມື້ ຊື້ເຂົ້າກິນ. ມີງານເຮັດ ອີສັງບໍ່ມີງານເຮັດ ໂອ້ຍ ດີແຕ່ວ່າມີງານເຮັດ ຍັງວ່າພໍໄດ້ເງິນຊື້ເຂົ້າເນາະ. ແມ່ນ ຄັນວ່າບໍ່ມີງານກະ ໂອ້ ຍາກເລີຍ ລຳບາກເລີຍພີ່ນ້ອງເອີຍເນາະ. ແມ່ນຫັ້ນແຫຼະ. ໂດຍ ກໍພໍມີວຽກນີ້ແຫຼະພີ່ນ້ອງເນາະ ກັບງານໃຫ້ທາງຊາດເພິ່ນທີມງານ ກໍພໍໄດ້ເງິນ ພໍໄດ້ຊື້ເຂົ້າຊື້ນ້ຳທາງຄອບຄົວ ໄດ້ເຈີຈ່າຍຊ່ອຍກັນເນາະ. ເອົາ ຊັ້ນແຫຼະ ມີແຕ່ວ່າທັງໝົດທັງມວນນະ ຄືເຮັດເຮືອນນີ້ 16 ລ້ານກີບ ແລະມາມື້ນີ້ນະ ອັນຊ່າງເພິ່ນຂໍເບີກນຳ ອັນນ່າ 10 ລ້ານກີບພີ່ນ້ອງ ແລ້ວກໍອີກ 6 ລ້ານນັ້ນແມ່ນວ່າແລ້ວລະຈັ່ງເອົາເນາະ ແລ້ວລະຈັ່ງເອົາພີ່ນ້ອງ. ໂອ້ ຊິໃຫ້ແມ່ຕູ້ລາວບາຍເງິນກ້ອນກ່ອນພີ່ນ້ອງເອີຍ. ເອົາ ແລ້ວກະເປັນເງິນ 10 ລ້ານ 10 ລ້ານກີບ ແໜບລະ 5 ລ້ານເນາະ ແໜບລະ 5 ລ້ານກີບພີ່ນ້ອງ. ເອົາເດີຫຼ້າເດີ ໂດຍ ບອກແມ່ຕູ້ລາວນົບມື ແລ້ວກະມອບໃຫ້ທາງກໍ່ສ້າງເດີ. ໂດຍ ເອົາ ບອກລາວແດ່. ເອົາໄປຕູ້ເດີ ເອົາໄປຕູ້ ເອົາເງິນນີ້ ເອົາ ຈັບເອົາເດີ ຢ້ານ ຢ້ານ ໂອເຄ ເອົາ ຈັບ ບາດນີ້ ໂອ້ ມອງກ້ອງໃຫ້ແດ່ພວກ ພີ່ນ້ອງເອີຍ ເອົາ ຫັ້ນແຫຼະ ມອບໃຫ້ຊ່າງໂລດ ຢ້ານອັນ ຢ້ານອັນ ມອບໃຫ້ຊ່າງເພິ່ນ ເປັນຕົວແທນພີ່ນ້ອງເນາະ ເຈົ້າຂອງເຮືອນຊານ ຊ່າງເນາະ ເອີຍ ລາວກະ ອັນນີ້ກະເຮັດນຳກັນສີ່ຄົນເນາະ ກະແບ່ງກະຫານກັນບາດນີ້ເນາະ ມີອຸປະກອນມື ມີໜ້ອຍມີຫຼາຍກະວ່າກັນໄປພີ່ນ້ອງເນາະ ຫັ້ນແຫຼະ ແຕ່ວ່າເນາະ ຝົນຕົກມັນຊິອອກເມືອໄດ້ຢູ່ບໍ່ບາດນີ້ພີ່ນ້ອງເອີຍ ໂດຍ ເອົາ ຫັ້ນແຫຼະ ກະມີແຕ່ວ່າຕິດຕາມເບິ່ງນຳກັນຍາວໆ ພີ່ນ້ອງເນາະ ດຽວລໍໃຫ້ທາງເຈົ້າພາບເພິ່ນພຸ້ນແຫຼະພີ່ນ້ອງເອີຍ ທາງບໍດີພຸ້ນແຫຼະ ຈົບຈາກ ຫຼືວ່າມື້ຂຶ້ນເຮືອນຊານ ກໍຈັ່ງໃຫ້ບໍດີຂຶ້ນມາ ແລ້ວກໍຈັ່ງ ລາວຍັງບໍ່ໄດ້ຂຶ້ນມາບໍ່? ມາຂອບມຸກຂອບໃຈອີກເທື່ອໜຶ່ງຫັ້ນນະ. ໂດຍ ແລ້ວບໍດີຍັງບໍ່ຂຶ້ນມາເທື່ອ? ຍັງຢູ່ ອາດຈະຂຶ້ນມາຢູ່ ແຕ່ວ່າອາດຈະໄວໆນີ້ແຫຼະ. ໂດຍ ເພາະວ່າຕ້ອງສະຫຼັບທາງບໍ່ຕຽງແດ່ ເພາະວ່າພາແມ່ໄປຫາໝໍຫັ້ນນະ. ໂດຍ ເຮົາກໍຮັບຕາງໜ້າກ່ອນພີ່ນ້ອງເອີຍເນາະ. ເບິ່ງແຍງກັນໄປກ່ອນ ແລ້ວລໍໃຫ້ທາງເຈົ້າພາບຂຶ້ນມາ ແລ້ວກໍຈັ່ງລົງມືຝາກຂອບມຸກຂອບໃຈທາງຜູ້ໃຫຍ່ເນາະ ເພາະວ່າເຈົ້າພາບ ໂດຍ ຢູ່ອັນນັ້ນຫຼັກໆເລີຍກໍທາງບໍດີສາຍບຸນເຮົາພີ່ນ້ອງເນາະ. ໂດຍ ເອົາ ສະເນາະ ມີແຕ່ວ່າຕາມນັ້ນເດີພໍ່ເດີ. ອັນນ່າ ເຄື່ອງກໍຊື້ມາໃຫ້ເບິດແລ້ວບັດນີ້ເນາະ ມີແຕ່ວ່າຄົບເບິດແລ້ວພີ່ນ້ອງ ບໍ່ມີຫຍັງ. ມີແຕ່ວ່າລໍໃຫ້ທາງຊ່າງເພິ່ນດຳເນີນການ ແລ້ວກໍແມ່ນຕິດຕັ້ງ ແລ້ວກໍມາເບິ່ງຄວາມສຳເລັດນຳກັນ. ແຕ່ວ່າຂາດກໍມີແຕ່ຂາດທັງສີນີ້ເນາະ. ແມ່ນ ທາສີໂຕນີ້ ແຕ່ວ່າບໍ່ຊຽງຊິຖາມທາງບໍດີກ່ອນວ່າໃຫ້ທາບໍ່ ຫຼືວ່າຈັ່ງໃດ ອັນນີ້ກໍຕ້ອງຖາມເບິ່ງງົບທາງນັ້ນກ່ອນເນາະ. ບາງເທື່ອງົບບໍ່ພໍກໍນີ້ກໍມັນກໍຊິ ອັນນີ້ອີກ ພີ່ນ້ອງຕ້ອງຖາມທາງຜູ້ອັນນ່າ ຮັບຜິດຊອບພຸ້ນແຫຼະພີ່ນ້ອງເນາະ. ບໍ່ຊຽງກໍແນະນຳຕາງໜ້າຊື່ໆ ເອີຍເນາະ. ເອົາແລ້ວເດີພໍ່ເດີ ຕາມນັ້ນເລີຍເດີ. ເອົາ ຂອບມຸກຂອບໃຈຫຼາຍໆເນາະ. ມື້ນີ້ກໍເບີກກ່ອນເດີ ໂດຍ ເປັນເບິ່ງແຍງນຳກັນຫັ້ນແຫຼະ. ໃຫ້ແຕ່ດຽວນີ້ວຽກ ໂດຍ ໂອ້ຍ ເອົາ ດີແລ້ວເນາະ. ໂອເຄ ດຽວຈັ່ງ ແຕ່ວຽກງານກໍເບິ່ງກ່ອນເນາະ ຄັນມີກໍຊິໃຫ້ທາງພໍ່ຊ່າງເພິ່ນເຮັດນຳກັນເລື້ອຍໆຫັ້ນແຫຼະພີ່ນ້ອງເອີຍ. ເນາະ ເອົາ ດຽວຂໍແຄປພາບອັນນີ້ກ່ອນ. ໂອ້ຍເນາະ ຝົນເຊົາພຸ້ນແຫຼະຈັ່ງຊິເຮັດໄດ້ເນາະ. ແມ່ນ ພາຍຸມັນມີຫຼັງຄາເດ້ເນາະ. ໄຄຢູ່ເນາະພີ່ນ້ອງ ເລີ່ມເຊົາແລ້ວບັດນີ້ເນາະ ພາຍໃນຈັກໜ້ອຍ. ເນາະ. ນັ້ນແຫຼະ ບັດນີ້ມັນຫ້ວຍແລ້ວ ບໍ່ຊຽງກໍຊິອອກເມືອກ່ອນ. ບັດນີ້ພີ່ນ້ອງກໍຊິໄປວຽກຕໍ່ກ່ອນ ເພາະວ່າໄດ້ຢູ່ດອກທາງອອກເນາະ. ຄັນຂາຂຶ້ນມານີ້ຍອມໂລດແຫຼະ ດີແຕ່ເຂົ້າມາຮອດກ່ອນ. ໂດຍ ເອົາເດີຫຼ້າເດີ. ໂດຍ ບໍ່ຊຽງອອກເມືອກ່ອນບາດນີ້ ແລ້ວກໍທັງກໍ່ສ້າງນຳ ພ້ອມທີມງານນຳເດີແມ່ຕູ້ເດີ. ໂດຍ ໂດຍ ເອົາ ສະບາຍດີເນາະ. ສະບາຍດີເດີ. ໂອ້ຍ ເອົາແມ່ຕູ້ເດີ. ລະເອົາໄມ້ມາໃຫ້ນະ. ນີ້ແຫຼະເນາະ ມື້ອື່ນພຸ້ນລະຈັ່ງວ່າກັນເດີ. ຈັ່ງວ່າກັນໃໝ່ພີ່ນ້ອງເອີຍ. ເນາະ ໄປຫັ້ນແຫຼະພີ່ນ້ອງເອີຍເນາະ. ນະ ຟ້າຝົນຕົກກໍຈຳເປັນຕ້ອງແຂ່ງອອກເມືອແລ້ວພີ່ນ້ອງເນາະ. ເຮັດຈັ່ງໃດ ຖ້າຊິລໍຊິເຊົາ ມັນກະວັນເວລາມັນກະຄ່ຳໄວ. ນີ້ໃຕ້ຕາລ່າງໃຕ້ຖົນເນາະພີ່ນ້ອງເນາະ. ເອົາ ມື້ນີ້ກະຕັດພາບມາກະຢູ່ໃຕ້ຕາລ່າງໃຕ້ຖົນເນາະ ກະຊິໄດ້ຂໍຈົບຄລິບລ່ຳລາທາງປ້າລຸງ FC ເຮົາອີກຄືເກົ່າຄືເດີມເດີເນາະ. ຟ້າຝົນຕົກເນາະພີ່ນ້ອງເນາະ ກະເອົາ ຈັ່ງໃດກະຄ່ອຍມາຄ່ອຍໄປ ຄ່ອຍໄປຄ່ອຍມາເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ສຸກທາງກາຍ ແລະກະສະບາຍທາງໃຈເນາະ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເອົາແຫຼະເນາະ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.